ຕອນນີ້ກະຂອງກະໄດ້ແລ້ວ ຕອນນີ້ກະຄືອີ່ແມ່ກະຍັງບໍ່ໄດ້ແຕ່ລູກເຂີຍເນາະ. ບໍ່ ອີ່ແມ່ ອີ່ແມ່ນະຄິດຢາກໄດ້ບໍ່ລູກເຂີຍນະ? ຢາກໄດ້ ຄິດຢາກໄດ້ເນາະ ຄິດຢາກໄດ້ເນາະ. ຖ້າວ່າອາຍຸ 30 ປາຍນີ້ ອີ່ແມ່ໃຫ້ເອົາໄດ້ບໍ່ ອັນນະ ຜົວນະ? ໄດ້ ເອົາຜົວໄດ້ເນາະ ສ່ຳນີ້ເນາະ. ບໍ່ ອີ່ແມ່ ຖ້າ 20 ປາຍວ່າຊິເອົາຜູ້ບ່າວຝັ່ງໄທນີ້ກະເອົາໄດ້ບໍ່? ເອົາໄດ້ ໄດ້ເນາະ. ອີ່ແມ່ບໍ່ໄດ້ຫ້າມບໍ່? ໂອ້ ທຸກຄົນເອີຍ ຖ້າໄດ້ຄ່າດອງອັນນະ 20 ປາຍນີ້ ຖ້າວ່າມີຜູ້ບ່າວຝັ່ງໄທມັກນີ້ ໄດ້ 30 ລ້ານ 30 ລ້ານ 30 ລ້ານ. ໂອ້ ແຕ່ງເມືອຫຼືແຕ່ງຊູ້? ແຕ່ງເມືອກໍໄດ້ ແຕ່ງເມືອກໍໄດ້ເນາະ. ທຸກຄົນເດີ ຖ້າຜູ້ໃດມາມັກ 20 ປາຍນີ້ກໍຄືແຕ່ງເມືອເລີຍເນາະ. ເຮົາຄິດວ່າເປົາໜຶ່ງໄດ້ກິນນີ້ນະ ປັດອອກໄປພຸ້ນ ສອງກະສອບ ສອງກະສອບພຸ້ນ. ຫຼາຍແລ້ວ ໃສ່ເກັດເນາະ ໃສ່ເກັດກັບ ແມ່ນ ກັບຢູ່ນີ້ ໃສ່ເກັດອັນດີກວ່າ. ແມ່ນ ໂອ້ ຄັນໃສ່ແບບນີ້ແລ້ວ ແລ້ວ ບ່າວວົງກັບບ່າວດົງນີ້ຖືບໍ່ໄດ້ ມັນຫຼາຍໂພດ. ແມ່ນ ຊິໃສ່ລົດບ່ອນ ເພາະວ່າລົດຄັນດຽວເດ້ ລົດຄັນດຽວ ຖືຍາກ. ບ່າວດົງບໍ່ມີລົດກໍເລີຍ ແມ່ນ ໄປນຳກັນ. ເຮັດຈັ່ງໃດສາຍນ້ອງກັນ ຮັກແພງກັນກໍໄປນຳກັນ ແນວໃດກະ ເອົາ ຈັ່ງໃດ 20 ປາຍກັບອີ່ແມ່ກໍຂອບໃຈຜູ້ໃຫຍ່ໃຈດີແດ່ ຂອບໃຈຜູ້ໃຫຍ່ໃຈດີ. ນົບເພິ່ນແດ່ ນົບຂອບໃຈເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ. ໂດຍ ໂດຍ ຂໍໃຫ້ລ່ຳໃຫ້ລວຍ. ໂດຍ ໝົດສ່ຳນັ້ນບໍ່? ໝົດສ່ຳນັ້ນບໍ່? ບໍ່ຮູ້ ບໍ່ຮູ້ ຊິເວົ້າຕໍ່ບໍ່ໄດ້ແລ້ວເນາະ. ອີ່ແມ່ເດ້? ອີ່ແມ່ເດ້? ແມ່ກໍບໍ່ຮູ້. ເວົ້າບໍ່ເປັນ ອໍ ເວົ້າບໍ່ເປັນ ເວົ້າບໍ່ເປັນເນາະ. ໂອ້ ພາສາລາວເທິງກໍບໍ່ເປັນ. ເອົາ ພາສາລາວເທິງຈັ່ງໃດ? ພາສາລາວເທິງບ້ານເຮົາ. ເອົາ ພາສາລາວເທິງເນາະ ບ້ານເຮົາວ່າແນວໃດ? ປ້າຍນັ້ນນະ ຖ້ອຍ ປາຍໃຫ້ ປ້າຍຂອບໃຈບ້ານສະຫວັນ. ເອີ ແນວນັ້ນເນາະ. ເອີ ເນາະ ແນວນັ້ນເນາະ. ຢູ່ດີມີແຮງ. ເອີ ຢູ່ດີມີແຮງ ຢູ່ດີມີແຮງ ເຈົ້າຍິງເຈົ້າອີເນາະ ກໍຄືພາສາບ້ານເຮົາ. ແມ່ນ. ເອີ ໂດຍ ໂດຍ ໂດຍ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເປັນຈັ່ງໃດອີ່ແມ່ ມື້ນີ້ກໍດີໃຈບໍ່? ດີໃຈ. ມື້ນີ້ນະ ອີ່ແມ່ຝັນຫຍັງ ຄືວ່າໄດ້ເຄື່ອງໄດ້ຂອງຫຼາຍນີ້? ຝັນຫຍັງ? ບໍ່ໄດ້ເຫັນຫຍັງ ບໍ່ໄດ້ເຫັນຫຍັງ. ໂອ້ຍ ຊັ້ນ ຄິດວ່າເຫັນນະ ລູກເຂີຍຊະດອກ. ບໍ່ໄດ້ເຫັນຫຍັງເນາະ. ແຕ່ກະດີໃຈເນາະ ອີ່ແມ່ເນາະ. ດີໃຈຫຼາຍໆນຳ ເຄີຍຄິດບໍ່ວ່າ ກັບນ້ອງເດີ ນ້ອງເດີ. ເຄີຍຄິດບໍ່ວ່າມີຄົນຊິມາໃຫ້ແບບນີ້ ເຄີຍຢູ່ບໍ່? ບໍ່ເຄີຍເນາະ ບໍ່ເຄີຍຄິດ ບໍ່ເຄີຍຝັນເລີຍເນາະ. ທຸກຄົນເອີຍ ອີ່ແມ່ເພິ່ນກໍດີໃຈຈົນນ້ຳຕາຊິໄຫຼທຸກຄົນ. ຈັ່ງໃດກໍບ່າວວົງກໍດີໃຈນຳ ເພາະວ່າບ່າວວົງກໍບໍ່ໄດ້ມີຄືກັນໃດ໋ ອີ່ແມ່ເດ້ ບໍ່ມີຄືກັນ. ກໍເຮືອນຊານກໍຊິປະມານສ່ຳນີ້ແຫຼະ ແຕ່ວ່າຜູ້ໃຫຍ່ເຫັນອົກເຫັນໃຈນ້ອງ ແລ້ວກະເຂົາສົງສານ ແລ້ວກະເຂົາເຈົ້າກໍໃຫ້ ບໍ່ແມ່ນວ່າບ່າວວົງຊິມີກະບໍ່ໄດ້ມີຄືກັນ ແຕ່ ແມ່ນ ບ່າວວົງເຮັດໄດ້ສ່ຳໃດກະຊ່ວຍສ່ຳນັ້ນ. ຈັ່ງໃດກໍດີໃຈນຳ. ຈັ່ງໃດກໍຂໍຂອບໃຈເດີ ຜູ້ໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ອ້າຍເພິ່ນຢູ່ດີມີແຮງ ລ່ຳລວຍ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ເງິນຄືນຮ້ອຍເທົ່າພັນເທົ່າ. ແມ່ນ. ຈັ່ງໃດກໍສາທຸນຳເດີອ້າຍເດີ. ຂອງນີ້ຖ້າວ່າອີ່ແມ່ຊື້ນີ້ຫຼາຍລ້ານເຕີບເດ້ເນາະ ອີ່ແມ່ເນາະ. 2-3 ລ້ານແຫຼະ. ແມ່ນແຫຼະ 2-3 ລ້ານໄດ້ຂອງຢູ່ ຖ້າວ່າເຮົາຊື້ນີ້ແຫຼະ. ແຕ່ວ່າອັນນີ້ກໍຄືແບບບຸນເຮົາເນາະ ບຸນເຮົາ ແລ້ວກໍໄດ້ຂອງສ່ຳນີ້. ປົກກະຕິໃນອີ່ແມ່ນີ້ກໍລ້າງຖ້ວຍນີ້ບໍ່ໃຊ້ສະໄລ ນີ້ ໃຊ້ແຕ່ມືນີ້ແຫຼະ. ມີແຕ່ມືເນາະ. ອໍ ບັດນີ້ໄດ້ໃຊ້ແລ້ວເນາະ. ມີແຕ່ມືແລ້ວທຸກຄົນເດ້ ເວລາອີ່ແມ່ລ້າງຖ້ວຍນະ. ແມ່ນ ແຕ່ວ່າຕອນນີ້ກໍຄືມີແລ້ວ. ເວລາເຮົາໃຊ້ສະໄລກັບບໍ່ໃຊ້ສະໄລມັນກໍແຕກຕ່າງກັນ. ແມ່ນ ໃຊ້ສະໄລກໍຄືສະອາດເລີຍຖ້ວຍເຮົາ. ເອົາ ຈັ່ງໃດກໍໄປໄວ້ເລີຍ ຂອງນີ້ເດີ. ເຂົາເອົາໄວ້ເລີຍນ້ອງເອີຍ. ເຈີບໍ່? ເຈີ. ຕອນນີ້ກໍຄືຂອງກໍໄດ້ແລ້ວເນາະ ອີ່ແມ່ເນາະ. ເຄື່ອງຫຼາຍໆ ເຄື່ອງກໍໄດ້ຫຼາຍອີ່ຫຼີ. ບ່າວວົງກໍດີໃຈນຳນ້ອງທຸກຄົນເດ້. ແມ່ນ. ຕອນນີ້ກໍຂອງກໍໄດ້ແລ້ວ ຕອນນີ້ກໍຄືອີ່ແມ່ກໍຍັງບໍ່ໄດ້ແຕ່ລູກເຂີຍເນາະ. ເຂີຍແມ່ເຖົ້າ. ອໍ ບໍ່ ອີ່ແມ່ ອີ່ແມ່ນະຄິດຢາກໄດ້ບໍ່ລູກເຂີຍນະ? ຄິດຢາກໄດ້ ຄິດຢາກໄດ້ເນາະ ຄິດຢາກໄດ້ເນາະ. ຖ້າວ່າອາຍຸ 30 ປາຍນີ້ ອີ່ແມ່ໃຫ້ເອົາໄດ້ບໍ່ ອັນນະ ຜົວນະ? ໄດ້ ເອົາຜົວ ເອົາຜົວໄດ້ເນາະ ໄດ້ ສ່ຳນີ້ເນາະ. ເພາະວ່າໃນໝູ່ບ້ານອີ່ແມ່ນີ້ 16 17 ປີນີ້ເອົາຜົວແລ້ວເນາະ. ອໍ ບາງທີພູກໍມີ ພູ 13 ກໍມີ ພູເອົາ. ບໍ່ແມ່ ຖ້າສາວປາຍວ່າຊິເອົາຜູ້ບ່າວຝັ່ງໄທນີ້ກໍເອົາໄດ້ບໍ່? ໄດ້. ເອົາໄດ້ ໄດ້ເນາະ. ອີ່ແມ່ບໍ່ໄດ້ຫ້າມບໍ່? ອໍ ທຸກຄົນເອີຍ ຄ່າດອງນີ້ອີ່ແມ່ຊິເອົາເທົ່າໃດຄ່າດອງ? ຢາກໄດ້ຫຼາຍຄ່າດອງ. ຢາກໄດ້ຫຼາຍ. ຢາກຊື້ເຂົ້າກິນ. ຢາກຊື້ເຂົ້າກິນ. ໂອ້ຍ ຊື້ເຂົ້າກິນ. ເທົ່າໃດຄ່າດອງອັນນ່າສາວປາຍນີ້ ຖ້າວ່າມີຜູ້ບ່າວຝັ່ງໄທມັກນີ້? ຢາກໄດ້ 30 ລ້ານ. 30 ລ້ານ. 30 ລ້ານ. ໂອ້ ແຕ່ງເມືອຫຼືແຕ່ງສູ່? ແຕ່ງເມືອກໍໄດ້. ແຕ່ງເມືອກໍໄດ້. ແຕ່ງເມືອກໍໄດ້ເນາະ. ທຸກຄົນເອີຍ ຖ້າຜູ້ໃດມາມັກສາວປາຍນີ້ກໍຄືແຕ່ງເມືອເລີຍເນາະ. ໂອ້ຍ ທຸກຄົນເອີຍ ຄ່າດອງ 30 ລ້ານ 30 ລ້ານນີ້ມີແຕ່ເງິນບໍ່? ໄກ່ຍັງບໍ່ມີ. ໄກ່ຕ່າງຫາກ. ໄກ່ຕ່າງຫາກ. ໄກ່ເລື່ອງໝູ. ໄກ່ເລື່ອງໝູຕ່າງຫາກເນາະ. ແຕ່ມີຄວາຍພ້ອມບໍ່ ບ້ານເຮົາ? ບໍ່ມີ. ບໍ່ມີເນາະ. ບ້ານເຮົານີ້ ຄວາຍກໍມີ. ຄວາຍກໍມີ. ໂອ້ ຕອນນັ້ນນະ ອີ່ພໍ່ນີ້ເອົາອີ່ແມ່ນີ້ ຄ່າດອງອີ່ແມ່ນີ້ປະມານຈັກລ້ານ? ປະມານ 5 ລ້ານ 6 ລ້ານ. ໂອ້ 5 ລ້ານ 6 ລ້ານ ຄືແລ້ວເລີຍ. ແລ້ວເລີຍເນາະ. ອໍ ເພາະວ່າສິນສອດເນາະ. ສິນສອດອີ່ແມ່ສາວປາຍກໍຄື 5 ລ້ານ 6 ລ້ານ ແຕ່ວ່າສາວປາຍກະ 30 ລ້ານ ອີ່ແມ່ເພິ່ນເວົ້າທຸກຄົນເອີຍ. ແມ່ນ. ເອົາ ກະມາຢ້ຽມມາຢາມນ້ອງກະປະມານສ່ຳນີ້ທຸກຄົນ ມາຖາມເລື່ອງລາວຂ່າວໆ ຄ່າດອງຂອງສາວປາຍ ອີ່ແມ່ເວົ້າແລ້ວ 30 ລ້ານ ມາແຕ່ງເອົາໂລດ. ຢູ່ຝັ່ງໄທເນາະ. ຢູ່ຝັ່ງໄທເນາະ ບໍ່ເຄີຍເຫັນຝັ່ງໄທເນາະ. ເຄີຍໄປຢູ່ບໍ່ໄທ? ເຄີຍໄປບໍ່? ບໍ່ເຄີຍໄປເນາະ. ສົມມຸດວ່າມີຜູ້ບ່າວຝັ່ງໄທວ່າຊິພາອີ່ພໍ່ອີ່ແມ່ເຈົ້ານີ້ໄປຢ້ຽມຢາມຝັ່ງໄທນີ້ ໄປທ່ຽວຝັ່ງໄທກໍໄປໄດ້ບໍ່? ໄປໄດ້ບໍ່? ໄປໄດ້ບໍ່ອີ່ແມ່? ໂອ້ ທຸກຄົນນີ້ ກໍຄືແບບວ່າເພິ່ນໃຫ້ໄປທ່ຽວປະເທດໄທ ອີ່ແມ່ນະເຄີຍໄປຮອດໃສແລ້ວ? ເຄີຍໄປບໍ່ເຊໂປນ? ບໍ່ເຄີຍ. ໂອ້ ມີແຕ່ເມືອງນອງ. ແບບວ່າເຮົາເປັນຄອບຄົວທີ່ວ່າຍາກຈົນເນາະ ບໍ່ມີເງິນບໍ່ມີຄຳ ກໍເລີຍແບບວ່າໄປໃສບໍ່ຮອດ ບໍ່ຮອດຈັກເທື່ອ ກໍຄືມີແຕ່ 2-3 ລ້ານໝົດຊື້ເຂົ້າກິນ. ໂອ້ ເງິນ 2-3 ລ້ານກໍຊື້ເຂົ້າກິນ. ສາວປາຍວ່າອີ່ແມ່ນີ້ບໍ່ໄດ້ເຮັດໄຮ່ແມ່ນບໍ່? ໂອ້ ບັດກິນເຂົ້າກິນນ້ຳໄດ້ເຮັດຈັ່ງໃດບັດນີ້? ເຂົ້າ ເຮັດມາທີ່ເຮັດມັນປູກມັນ. ອໍ ເຮັດມັນປູກມັນເນາະ. ຂາຍມັນຊື້ເຂົ້າເນາະ ຊື້ເຂົ້າສານ ທຸກຄົນເອີຍ. ມີບໍ່ບາງປີທີ່ວ່າອີ່ແມ່ຂາດເຂົ້າແລ້ວໄປຂໍນຳຜູ້ໃດບັດນີ້? ໄປຂໍຢູ່ນຳອ້າຍຢູ່ບ້ານບາງຣາງ. ເອີ ຢູ່ບາງຣາງເນາະ. ກໍຄືອັນນັ້ນ ອີ່ພໍ່ອີ່ແມ່ນີ້ ຂອງອີ່ແມ່ນີ້ຢູ່ບ້ານບາງລາງ. ໂອ້ ເຮືອນຫຼັງນີ້ເນາະ. ເຮືອນຫຼັງເພິ່ນກໍຢູ່ບ້ານບາງລາງ. ແມ່ເກົ່ານາປາຍຫັ້ນແຫຼະ. ເອີ ອໍ ເນາະ. ບ້ານແມ່ເຮົາກໍບ້ານກົງຕູນ. ກົງຕູນນີ້. ເອີ ບ້ານກົງຕູນນີ້. ອໍ ໂດຍ ເມຍຜູ້ໃຫຍ່ນະກໍເສຍແລ້ວ. ເສຍແລ້ວເນາະ. ເອີ ໂອ້ ບ່າວດົງຫາກໍຮູ້ເດ້ທຸກຄົນ. ແມ່ນ ເນາະ. ຕອນນັ້ນອີ່ແມ່ໄປຖ່າຍລູກແລກ ກໍຄືອີ່ແມ່ບອກວ່າ ແມ່ນະເປັນຜູ້ໃໝ່ເນາະ. ຜູ້ນ້ອຍເນາະ. ຜູ້ໃໝ່ ບໍ່ແມ່ນຜູ້ນ້ອຍ ເພິ່ນເສຍແລ້ວກໍບໍ່ແມ່ນຜູ້ນ້ອຍ. ຜູ້ໃໝ່ເນາະ. ເອີ ຄັນຢູ່ນຳກັນກໍ ນຳກັນໝົດສອງນີ້ຖືວ່າຜູ້ນ້ອຍຜູ້ໃຫຍ່ເນາະ. ແມ່ນ. ໂອ້ ບ່າວດົງກໍເວົ້າຜິດເດ້ທຸກຄົນ. ເອົ້າ ຕອນນີ້ກໍ ແມ່ປາຍຕາຍນີ້ ປາຍຍັງ 2 ປີ 3 ປີ. ເອີ ຍັງນ້ອຍເດ້ເນາະ ສາວປາຍເນາະ. 2 ປີ 3 ປີ. ອີ່ແມ່ສາວປາຍຄືຊິຈຳໜ້າແມ່ບໍ່ໄດ້ແລ້ວເນາະ 2-3 ປີ. ໄດ້ບໍ່ ສາວປາຍ? ຈື່ບໍ່ໄດ້. ບໍ່ໄດ້ເນາະ. ບໍ່ໄດ້ຈື່ເລີຍ. ໂອ້ ທຸກຄົນເອີຍ. ເອົາ ຈັ່ງໃດກໍຂໍຂອບໃຈຫຼາຍໆເດີແມ່ເດີ. ເອົາ ຮັກແພງ ຮັກແພງກັນ ສູ້ໆ ຈັ່ງໃດກໍສູ້ໆ. ສູ້ຊີວິດໃຫ້ຢູ່ລອດ. ຕອນນີ້ສາວປາຍຊິເຮັດຫຍັງຕອນນີ້? ເຮັດກິນບໍ່? ອໍ ເອົາ ຈັ່ງໃດກໍໄປເຮັດເລີຍນ້ອງ. ຊິເຮັດຫຍັງສາວປາຍ? ຊິດັງໄຟ. ດັງໄຟ. ດັງໄຟ ເຈົ້າຊິເຮັດກິນບໍ່? ແມ່ນ. ອໍ ມີແລ້ວບໍ່ໄຟນະ? ຕອນນີ້ນ້ອງຄືອັນນ່າໃຊ້ຟືນອີກເນາະ. ຕອນນັ້ນນະນ້ອງປາຍນະໃຊ້ເຕົາເດ້ພີ່ນ້ອງເອີຍ ພຸ້ນ ນ້ອງໃຊ້ເຕົາຕອນນັ້ນນະ. ແຕ່ກ່ອນເນາະ. ແມ່ນ ແຕ່ເກົ່ານະ ເພາະວ່າເຮົາປີ້ງອັນນ່າປາທູ ແລ້ວກໍບໍ່ສຸກຈັກເທື່ອ. ປີ້ງອັນນ່າ ປີ້ງປາທູນະມັນດັບຕະຫຼອດ ເພາະວ່າມັນຕ້ອງໃສ່ຖ່ານ. ອໍ ອັນນີ້ແນວຈູດເນາະ. ສະບາຍ ມີຢາງກະຕິວ ຢາງກະຕິວ ຢາງລົດ ຢາງລົດຈັກກະຍານ. ເບິ່ງວ່ານ້ອງຊິເຮັດກິນອີ່ຫຍັງທຸກຄົນເອີຍ. ນີ້ກໍຈະເປັນເຮືອນຄົວຂອງນ້ອງໄດ໋. ໂອ້ ໄດ້ແຕ່ຊ່ຳນີ້ເນາະ. ຖ້າມີຜູ້ໃຫຍ່ໃຈດີຊິຊື້ສັງກະສີໃຫ້ນີ້ ເຈົ້າເຮັດໄດ້ບໍ່ ອັນນ່າ ເຮືອນຄົວນະ? ເຮັດໄດ້ເນາະ. ຢູ່ບ່ອນໃດເຈົ້າຊິເຮັດນີ້? ຫວ່າງໃດ? ຫວ່າງນີ້ໂລດ. ອໍ ກໍຄືທາງນອກນີ້ເນາະ. ທາງນອກ ທາງນີ້ທຸກຄົນເອີຍ. ແຕ່ວ່າອີ່ພໍ່ອີ່ແມ່ເຈົ້າກໍບໍ່ມີເງິນຊິຊື້ສັງກະສີເນາະ. ແຕ່ວ່າໄມ້ຕອກນີ້ຍັງມີຫຼາຍບໍ່? ໄມ້ເສົາຊິເຮັດອັນນັ້ນ ເສົາເຮືອນຄົວນະມີບໍ່? ບໍ່ມີ. ບໍ່ມີ. ໂອ້ ແຕ່ວ່າຄົນໃນບ້ານນີ້ກະດິນໃຜດິນມັນເນາະ ອັນນັ້ນນະ. ສົມມຸດວ່າດິນເຈົ້ານີ້ ເຈົ້າກໍໄປຕັດເອງໄມ້ໃນນັ້ນບໍ່? ໂດຍ. ອໍ ທຸກຄົນເດ້ ເຂົາເຈົ້າຈຳກັດເນາະ ບໍ່ດົງເນາະ. ຈຳກັດເນາະ ແມ່ນ. ບໍ່ຄືທາງບ້ານເຮົາເນາະ ທາງບ້ານເຮົາໃຜຕັດກໍຕັດເດ້ທຸກຄົນເດ້. ເອົ້າ ຕອນນີ້ຍາມແດດໆນີ້ກໍຜິງໄຟດັງໄຟ. ມາເດີ. ອໍ ຕອນນີ້ເຈົ້າຊິແກະສາຫຼ່າຍບໍ່ນ້ອງ? ອໍ ລະວັງເດີ ລະວັງມືເດີ. ລະວັງມືເດີ. ໂອ້ ຂາວເຂົ້າ ເຂົ້າອີ່ຫຼີທຸກຄົນ. ເຈົ້າແກະແລ້ວ ຫຼັງຈາກເຈົ້າແກະແລ້ວກໍເຈົ້າລ້າງແລ້ວ ເຈົ້າໃຫ້ໃສ່ກະຕຸກ ສະບາຍ. ພໍແລ້ວ. ມັນເປັນຟອງເດ້ ມັນເປັນຟອງເດ້. ຟອງມັນຫຼາຍເດ້ທຸກຄົນ. ນ້ອງບໍ່ເຄີຍໃສ່ສາຫຼ່າຍ ຄັ້ງແລກບໍ່ນ້ອງ ທີ່ເຈົ້າລ້າງສາຫຼ່າຍນີ້? ຄັ້ງແລກເລີຍ. ໂອ້ ຄັ້ງແລກທີ່ໄດ້ໃສ່ສາຫຼ່າຍເນາະ. ອັນນີ້ນະ ພາສາບ້ານນ້ອງເອີ້ນວ່າຈັ່ງໃດ? ສະເໜ່. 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 ໂອ້. ນ້ອງກະໃສ່ເລີຍທຸກຄົນເອີຍ ຫຼັງຈາກທີມງານເຮົາເອົາມາແລ້ວກະນ້ອງກະຊິໃສ່ເລີຍ. ນີ້ ບັດນີ້ຖ້ວຍເຈົ້າກະຊິສະອາດເນາະ. ຄັກເນາະ ໃສ່ຂອງໃໝ່. ປົກກະຕິນ້ອງຈະເອົາມືເດ້ທຸກຄົນເດ້ ມາລ້າງນີ້. ນີ້ກໍຄືໃສ່ສາຫຼ່າຍ. ເຮັດດີໆເດີ ເຮັດໃຫ້ມັນຮຽນຫຼາຍໆ ແບບວ່າມື້ໜ້າຊິໄດ້ເປັນເຂີຍ ບໍ່ແມ່ນເດີ ເວົ້າຜິດແລ້ວທຸກຄົນເອີຍ ຊິໄດ້ເປັນລູກໃພ້ທາງຝັ່ງໄທແຫຼະທຸກຄົນເອີຍ ອີກບໍ່ດົນ. ຝັ່ງລາວຝັ່ງໄທ ບຣູກໍເອົາໝົດເນາະ. ເອົາໝົດເນາະ ບໍ່ຕິ. ບໍ່ຕິ. ພຽງແຕ່ວ່າຮັກຈິງ ຮັກດຽວໃຈດຽວ. ແມ່ນນ້ອງໄປຫຼາຍໃຈບໍ່ ຄືວ່າຍັງບໍ່ໄດ້ຜົວຈັກປານນີ້ນະ? ບໍ່. ບໍ່ຫຼາຍໃຈ. ເປັນຫຍັງ? ບໍ່ມີຄົນມັກ. ບໍ່ມີຄົນມັກ. ໂອ້ຍ ເນາະ ທຸກຄົນເອີຍ ງາມປານນີ້ ເພິ່ນວ່າບໍ່ມີຄົນມັກ ຢ້ານແຕ່ເພິ່ນເລືອກຫຼາຍຫັ້ນແຫຼະ. ໃນໝູ່ບ້ານນະ ຜູ້ນ້ອງມີນີ້ ສ່ວນຫຼາຍເຂົາເຈົ້າຈະມີນ້ຳເດ້ ມີນ້ຳໃສ ເຂົາເຈົ້າຈະເຈາະເອງ. ແຕ່ວ່າໃນໝູ່ບ້ານນະ ບໍ່ວົງນີ້ ໂອ້ຍ ບໍ່ມີນ້ຳ ນ້ຳກິນກໍອຶດເນາະ ແຕ່ວ່ານ້ຳໃຊ້ນີ້ບໍ່ອຶດເນາະ ສາວໄປເນາະ. ເອົາ ຮຽບຮ້ອຍບັດນີ້ ໂອ້ ຫອມເລີຍເນາະ. ຫອມຄັກອີ່ຫຼີ. ຫອມເລີຍ. ຜູ້ສາວບໍ່ນະ? ໂອ້ ໜໍ່ໄມ້ທຸກຄົນ ນີ້ ແກງໜໍ່ໄມ້ ຍາມນີ້ຄັກເລີຍເນາະ. ແກງໜໍ່ໄມ້ກາງເວັນນີ້ແຊບເດີສາວໄປ. ຄັນມີ ອາບອງ ເອີ້ນວ່າອາບອງ. ອາບອງ. ອາບອງ ທາງຝັ່ງໄທ. ອາບອງກໍເອີ້ນ. ເອີ ອາບອງ. ບໍ່ແມ່ນໜໍ່ໄມ້. ບໍ່ແມ່ນໜໍ່ໄມ້ ອາບອງ. ເອົາ ຊິລວກໝີ່ຕອນນີ້ເນາະ. ເຄີຍກິນບໍ່ໝີ່ນີ້ນະ? ບໍ່ເຄີຍ. ເຄີຍເນາະ ເຄີຍກິນແຕ່ໝີ່ຫວຽດ. ອັນນີ້ຄືໝີ່ຝັ່ງໄທເລີຍ. ໝີ່ຝັ່ງໄທ. ກິນແລ້ວຕິດໃຈເລີຍ. ແມ່ນ ມັກຜູ້ບ່າວຝັ່ງໄທເລີຍ. ຮະ? ອຸຍເດີ. ອໍ ເອົາໄປໂລດ ໃສ່ໄປໂລດ ສອງຖົງກໍໃສ່. ກິນບໍ່ໝົດກໍໃຫ້ນ້ອງເຈົ້າອີກ. ມັນຫຼາຍເດ້ໝີ່ເອີຍ ຄິດຄືວ່າມັນນ້ອຍໆ ມັນຫຼາຍເດ້. ບໍ່ກິນເຂົ້າແລ້ວບໍ່? ເຂົ້າທ່ຽງແລ້ວ ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ເອົາ ກິນນຳເຂົ້ານຳກັນຊະ. ມີແຕ່ວ່າ ມາມ່າ ກິນເຂົ້າເຊົ້າ ເຈົ້າກິນແລ້ວບໍ່ເຂົ້າເຊົ້າ? ຍັງ ຍັງມື້ອື່ນ ມື້ອື່ນນີ້ ມື້ນີ້ກິນແລ້ວ ມື້ນີ້ກິນແລ້ວ. ບໍ່ດົງມື້ນີ້ຍັງ ຄືຊິຕໍ່ມາ. ແລ້ວລະບໍ່ຕອນນີ້ນະ? ແລ້ວ ແລ້ວເນາະ. ໂອ້ ສຸດຍອດອາຫານມື້ນີ້ທຸກຄົນເອີຍ. ອັນນີ້ຄືປີ້ງໄກ່ ແລ້ວກະຕົ້ມໝີ່ ປາກະປ໋ອງ ທີ່ອ້າຍຝັ່ງໄທເພິ່ນຝາກມາໃຫ້ສາວໄປ ແລ້ວກະສາວໄປມາຕ້ອນຮັບທຸກຄົນ. ໃຫຍ່ແລ້ວຕິບເຂົ້າເຈົ້າເນາະ. ໃຫຍ່ເລີຍເນາະ. ມາເດີ ມາເດີທຸກຄົນ ມາກິນເຂົ້ານຳກັນນີ້. ອາຫານແບບບ້ານໆເດີທຸກຄົນ ບໍ່ໄດ້ຕ້ອງການອາຫານຫຼູຫຼາ. ກິນອີ່ມຢູ່ອີ່ມກະມີຄວາມສຸກແລ້ວທຸກຄົນເດີ. ມາແມ່ສາວໄປ. ບໍ່ມີໃຜຈົກເນາະ. ໂອ້ ເຂົ້າເຈົ້າບໍ່ມີໃຜກິນເລີຍເນາະ. ເຂົາໄປເບິດ ກໍເລີຍຜູ້ໃດກໍບໍ່ໄດ້ກິນເນາະ. ເອົາ ກິນນຳກັນຈັ່ງໃດກະ. ມາທຸກຄົນ ມາກິນເຂົ້ານຳກັນ ແຊບໆນຳກັນເດີທຸກຄົນ. ສີມືຜູ້ສາວແຊບ. ເນາະ ດຽວ. ບ່ວງເຈົ້າອັນດຽວໆ. ເທົ່າໃດ? ອັນດຽວ. ກິນປາກະປ໋ອງ. ອີ່ພໍ່ເຈົ້າຕອນນີ້ກໍຍັງບໍ່ໄດ້ມາເນາະ. ແລ້ວແຫຼະ 2 ໂມງ. ສົງໄສເມົາແລ້ວ. ສົງໄສເມົາແລ້ວ ພໍ່ເຈົ້າໄປ. ເຮັດອ່ອນຢາກກິນຫັ້ນເລີຍ ປີ້ງໄກ່ນີ້. ອ່ອນຢາກກິນ ອ່ອນຢາກກິນ. ປາບໍ່ໄວ້ຄື ເອົາໄປ ເວລາລະບ່ວງລະ ລະແບບນ້ຳໆຂາດ. ໄອ້ໜູບາດລະບ່ວງ. ມາ ມາທຸກຄົນ ກິນເຂົ້ານຳກັນ. ອາຫານແບບນີ້ກໍແຊບແລ້ວເດ້ ສຳລັບເຮົາ. ແຊບຫຼາຍທຸກຄົນເດ້ ເຫັນບໍ່? ສາວໄປ ຕອນນີ້ເຈົ້າກິນເຂົ້າກິນນ້ຳແລ້ວເນາະ. ເປັນຈັ່ງໃດ ອັນນ່າ ປາກະປ໋ອງຝັ່ງໄທແຊບບໍ່? ແຊບ. ແຊບເນາະ. ບໍ່ຄືປາກະປ໋ອງຂອງບ້ານເຮົາເນາະ ບໍ່ແຊບປານໃດ. ອັນນີ້ຄືປາກະປ໋ອງສາມແມ່ຄົວບໍ່? ແຕ່ກີ້ນະເຫັນແຕ່ເຂົາຈຳໜ່າຍຢູ່ໂທລະທັດເນາະ. ອັນນີ້ບັດມາຊີມຕົວຈິງທຸກຄົນເອີຍ ຄືອະຮ່ອຍເລີຍທຸກຄົນເອີຍ. ເອົາ ທຸກຄົນເອີຍ ຄລິບນີ້ກະບ່າວວົງກະຊິໄດ້ປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ບໍ່ສາວໄປ ຄັນອີ່ແມ່ເຈົ້າ ເຈົ້າເວົ້າວ່າໃຫ້ເອົາຜູ້ບ່າວຝັ່ງໄທບໍ່ກີ້ນີ້? ອີ່ແມ່ເຈົ້າວ່າເອົາໄດ້ເນາະ ວ່າຝັ່ງໄທ. ຖ້າຜູ້ບ່າວຝັ່ງໄທຊິມັກນີ້ເອົາໄດ້ເລີຍບໍ່? ເຈົ້ານະ? ເອົາໄດ້. ເອົາໄດ້ເລີຍເນາະ. ສົມມຸດວ່າຜູ້ບ່າວຝັ່ງໄທຊິມັກນີ້ ຊິຢູ່ຝັ່ງໃດ? ຝັ່ງລາວ ຫຼືວ່າຝັ່ງໄທ? ຝັ່ງໄທກໍໄດ້. ຝັ່ງໄທກໍໄດ້. ເອີ ສະບາຍເນາະ. ສະບາຍເນາະເຈົ້າເນາະ. ຖ້າມາຢູ່ຝັ່ງລາວນີ້ກໍຄືຢູ່ເຮືອນຕ່າງບໍ່? ຢູ່ນຳກັນບໍ່ໄດ້. ບໍ່ໄດ້ເນາະ. ເປັນເຂີຍຊູ້ບໍ່ໄດ້ເນາະ. ສົມມຸດວ່າຜູ້ບ່າວຝັ່ງໄທມັກນີ້ ເຈົ້າຊິເອົາເທົ່າໃດຄ່າດອງ? ອີ່ແມ່ເຈົ້າເວົ້າແລ້ວວ່າ 30 ລ້ານ ແຕ່ເຈົ້າຊິເອົາເທົ່າໃດ? 15 ລ້ານກໍເອົາ. 15 ລ້ານກໍເອົາ. 15 ລ້ານກໍເອົາ. ອໍ ກໍຄືຖ້າຮັກແທ້ກໍ 15 ລ້ານກໍເອົາເນາະ. ສ່ວນ 5 ລ້ານກໍຕິດໜີ້ໄວ້ ສະແດງໃຈ ດາວໄວ້ກ່ອນ. ຈ່າຍແຕ່ 10 ກໍໄດ້ເນາະ. ໂອ້ ທຸກຄົນເອີຍ ປະເພນີແບບບ້ານເຮົາ ກໍຄືອີ່ແມ່ເຈົ້າຕອນນັ້ນກະເທົ່າໃດ? 6 ລ້ານເນາະ 6 ລ້ານກີບ. ຄ່າດອງແຖວນີ້ບໍ່ແພງເດີທຸກຄົນເດີ. ຖ້າຜູ້ໃດມີເງິນກີເອົາຜົວເອົາເມຍນີ້ ສອງສາມກໍໄດ້ ແຕ່ມາຢູ່ນຳກັນບໍ່ໄດ້ ກໍຄືຄົບກັນຕະຫຼອດ ຄັນຢູ່ນຳກັນນີ້ທຸກຄົນເອີຍ. ເອົາ ຄລິບນີ້ບ່າວວົງກໍຈະໄດ້ປິດໄວ້ເທົ່ານີ້ກ່ອນເດີ ສາວໄປເດີ. ຄລິບໜ້າກໍມາພໍ້ກັນໃໝ່ເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ບາຍບາຍແດ່.